ເລື່ອງຜີເງືອກຜີງູ. ເງືອກເປັນອະມະນຸດຊະນິດໜຶ່ງ ຕາມຄວາມເຊື່ອປະລຳປະລາກ່ຽວກັບນ້ຳ, ໂດຍເປັນຈິນຕະນາການກ່ຽວກັບນ້ຳຕາມຄວາມເຊື່ອແລ້ວ. ເຊື່ອກັນວ່າເງືອກນັ້ນເປັນສັດເຄິ່ງບົກເຄິ່ງນ້ຳ, ໂດຍການເລົ່າກັນວ່າ ເງືອກນັ້ນເປັນສັດເຄິ່ງມະນຸດ, ມີສ່ວນເຄິ່ງເທິງເປັນຄົນ, ສ່ວນເຄິ່ງທາງລຸ່ມນັ້ນເປັນປາ. ມີເລື່ອງເລົ່າກ່ຽວກັບເງືອກແຜ່ຫຼາຍໄປທົ່ວໂລກ, ທັງໃນທະວີບຢູໂຣບ, ເອເຊຍ ແລະ ອາຟຣິກາ. ບາງຕຳນານເລົ່າວ່າ ເງືອກມີຄວາມສຳພັນກັບເຫດການອັນຕະລາຍເຊັ່ນ ອຸທົກກະໄພ, ວາຕະໄພ ແລະ ການຈົມນ້ຳຕາຍຕ່າງໆ. ແຕ່ກໍເຊື່ອກັນວ່າ ຜີເງືອກຜີງູ ມີອຳນາດທັງໃຫ້ຄຸນ ແລະ ໂທດກໍໄດ້ເຊັ່ນກັນ. ຜີເງືອກຜີງູ ມີທັງເພດຍິງ ແລະ ເພດຊາຍ. ແຕ່ໃນຕຳນານຕ່າງໆເລົ່າວ່າ ພົບເຫັນເງືອກເພດຍິງຫຼາຍກວ່າເງືອກເພດຊາຍ, ແຕ່ໂດຍທົ່ວໄປຖືກັນວ່າທັງສອງເພດຢູ່ຮ່ວມກັນ. ທີ່ມາຂອງເງືອກໃນໂລກຕາເວັນຕົກນັ້ນ ອາດຈະໄດ້ຮັບອິດທິພົນປະລຳປະລາຈາກກີກ, ເຊິ່ງເປັນອະມະນຸດຄ້າຍຄືນົກ. ແຕ່ມາຮອດຍຸກສາສະໜາຄຣິດ ໄດ້ເຊື່ອກັນວ່າເປັນເຄິ່ງຄົນເຄິ່ງປາ. ບັນທຶກການພົບເຫັນເງືອກໃນປະຫວັດສາດເຊັ່ນ ທີ່ຄຣິສໂຕເຟີ ໂຄລັມບັດ ບັນທຶກການພົບເຫັນເງືອກລະຫວ່າງການສຳຫຼວດທະເລແຄຣິບບຽນນັ້ນ, ແຕ່ຫຼາຍຄົນເບິ່ງວ່າເປັນການພົບເຫັນສັດນ້ຳທົ່ວໄປ. ແຕ່ຈັ່ງໃດກໍຕາມ, ຍັງມີເຫດການພົບເຫັນເງືອກເລື້ອຍໆມາຈົນຮອດປັດຈຸບັນ. ສ່ວນຄວາມເຊື່ອຜີເງືອກຜີງູຂອງຄົນລຸ່ມແມ່ນ້ຳຂອງເຮົານັ້ນ ຖືກກ່າວຂານກັນມາຕັ້ງແຕ່ສະໄໝໃນອະດີດ, ຜ່ານເລື່ອງລາວຕ່າງໆມາຢ່າງຫຼວງຫຼາຍ. ຄຳວ່າເງືອກໃນພາສາລາວເຮົາແລ້ວ ມັກຈະໝາຍເຖິງງູໃຫຍ່, ແຕ່ກໍຍັງໝາຍເຖິງສັດຮ້າຍຈຳພວກຜີສາງຕ່າງໆອີກດ້ວຍ. ລັກສະນະຂອງເງືອກໃນວັນນະຄະດີຕ່າງໆ ຈະມີໃບໜ້ານ້ອຍ, ມີຫວີ ແລະ ແວ່ນ, ມັກຈະປາກົດກາຍຂຶ້ນເໜືອໜ້ານ້ຳໃນຄືນວັນສິນ 15 ຄ່ຳ, ມີສຽງມ່ວນຫູ, ຟັງແລ້ວຫຼົງໄຫຼ. ດັ່ງນັ້ນ ຊາວລາວ ແລະ ຊາວໄທຈຶ່ງບອກຕໍ່ໆກັນມາວ່າ ຫ້າມລົງອາບນ້ຳໃນຫ້ວຍຮ່ອງຄອງບຶງໃນວັນສິນວັນພະຢ່າງເດັດຂາດ. ເລື່ອງຜີເງືອກຜີງູແຫ່ງແມ່ນ້ຳຂອງ ຂອງ ສປປ ລາວເຮົານັ້ນ ເກີດຂຶ້ນເມື່ອປະມານປີ 2008 ຄືປະມານ 10 ກວ່າປີມາແລ້ວ. ລູກສາວຂອງພໍ່ວັນ ຄົນບ້ານບຸ່ງອຸດົມ ທ່າຫຼວງ ທາງແຂວງຈຳປາສັກ, ຜົວຂອງລາວໄດ້ໄປເອົາຂີ້ດິນໜຽວແຄມຝັ່ງແມ່ນ້ຳຂອງ ໃກ້ໆກັບສານເຈົ້າສົບເຊ ເພື່ອຈະເອົາດິນນັ້ນມາຮອງໝໍ້ກຳ ຊ່ວງເມຍເກີດລູກຢູ່ໄຟ. ຫຼັງຈາກໄປເອົາດິນມາແລ້ວ ກໍເອົາມາກອງໄວ້ຢູ່ໃຕ້ເຮືອນກ່ອນ ເພາະໃກ້ຈະຄ່ຳແລ້ວ, ຄິດວ່າມື້ອື່ນຈະຄ່ອຍເຮັດ. ພໍກິນເຂົ້ານ້ຳແລງງາຍແລ້ວ ກໍໄດ້ເຂົ້າໄປນອນ. ທຸກຄົນກໍນອນກັນໝົດ, ງຽບສະຫງັດ. ເມຍຂອງລາວໄດ້ລະເມີລຸກຂຶ້ນ ແລ້ວຍ່າງລົງໄປແມ່ນ້ຳຂອງ ຈົນຈົມຫາຍໄປໃນທີ່ສຸດ. ເມື່ອຜົວຂອງລາວ ແລະ ຍາດມິດທຸກຄົນທີ່ຕື່ນຂຶ້ນມາໃນຕອນເຊົ້າ ຈຶ່ງສົງໄສວ່າ ເມຍຕົນເອງໄປທາງໃດບໍ່ຮູ້. ດັ່ງນັ້ນກໍໄດ້ອອກຕາມຫາ, ຖາມຊາວບ້ານຊາວເມືອງ, ຫາຈັ່ງໃດກໍບໍ່ເຫັນ. ຕາມຄວາມເຊື່ອຂອງຊາວລາວແລ້ວ ຈຶ່ງໄດ້ໄປຫານາງທຽມ, ໄປສ່ອງໄປມໍເບິ່ງວ່າ ລາວໄດ້ຫາຍໂຕໄປທາງໃດກັນແທ້. ນາງທຽມຈຶ່ງໄດ້ບອກວ່າ ເພາະຜົວຂອງລາວໄປເອົາດິນຢູ່ແຄມແມ່ນ້ຳຂອງມາ, ແຕ່ບັງເອີນມັນຕິດເອົາປອກແຂນ, ແຫວນເງິນແຫວນຄຳຂອງພວກເຂົາມານຳ. ຕົກກາງຄືນຈຶ່ງລະເມີຍ່າງລົງແມ່ນ້ຳຂອງ, ຜີເງືອກມາເອົາໂຕໄປ, ຕ້ອງເອົາດິນໄປສົ່ງຄືນບ່ອນເກົ່າ, ເຂົາຈຶ່ງຈະປ່ອຍໂຕກັບຄືນມາ. ເມື່ອນາງທຽມໄດ້ສ່ອງມໍເບິ່ງຈົບແລ້ວ, ທຸກຄົນຕ່າງກໍພາກັນຢ້ານສັ່ນ, ຂົນຫົວຟອງສະຫຍອງເກົ້າຂຶ້ນມາທັນທີ. ກັບມາເຮືອນ ພາກັນນຳເອົາດິນດັ່ງກ່າວໄປສົ່ງຄືນແຖວແຄມຝັ່ງແມ່ນ້ຳຂອງ ໃກ້ກັບສານເຈົ້າສົບເຊ, ພ້ອມເຮັດພິທີຂໍຂະມາລາໂທດຢູ່ແຄມຝັ່ງແມ່ນ້ຳຂອງ. ສອງສາມມື້ຕໍ່ມາ ມີພໍ່ເຖົ້າຄົນໜຶ່ງອອກໄປກູ້ມອງຢູ່ກາງແມ່ນ້ຳຂອງ ບໍລິເວນບ້ານດອນໄຫຼ ຕົງຂ້າມກັບພູສະເຫຼົາ, ເຊິ່ງຢູ່ຫ່າງຈາກແຄມແມ່ນ້ຳສານເຈົ້າສົບເຊ ປະມານ 3 ຫາ 4 ກິໂລແມັດ. ລະຫວ່າງທີ່ກຳລັງກູ້ມອງຢູ່ນັ້ນ ກໍປາກົດເຫັນແມ່ຍິງຄົນໜຶ່ງຟູຂຶ້ນມາຈາກໃຕ້ນ້ຳ, ເຮັດໃຫ້ພໍ່ເຖົ້າຄົນນັ້ນຕົກໃຈ, ມຶນງົງ ແລະ ຢ້ານສັ່ນຂາດສະຕິ, ໄປທາງໃດກໍບໍ່ໄດ້, ພາະຕົນຢູ່ໃນເຮືອກາງແມ່ນ້ຳຂອງ. ຈົນລວບລວມຕັ້ງສະຕິໄດ້ ຈຶ່ງຮ້ອງຖາມວ່າ ເຈົ້າເປັນຄົນຫຼືບໍ່? ຖ້າເປັນຄົນໃຫ້ຈັບແຄມເຮືອໄວ້. ພໍ່ເຖົ້າກໍບໍ່ຍອມໃຫ້ຂຶ້ນເຮືອ ແລ້ວກໍພາເຂົ້າຝັ່ງຈົນໄດ້. ຫຼັງຈາກນັ້ນ ພໍ່ເຖົ້າຍັງເລົ່າປະສົບການຊວນຂົນຫົວລຸກໃຫ້ຊາວບ້ານຟັງພາຍຫຼັງວ່າ ຕອນທີ່ໄດ້ເຫັນລາວຟູຂຶ້ນມາຈາກນ້ຳໃໝ່ໆນັ້ນ ຜິວໜັງຂອງລາວຄືກັບເກັດປາ, ບໍ່ພໍເທົ່າໃດກໍກາຍເປັນໜັງແບບຄົນທົ່ວໄປ. ສານເຈົ້າສົບເຊ ຄືບໍລິເວນທີ່ລູກສາວຂອງພໍ່ວັນລະເມີຍ່າງລົງນ້ຳຈົມຫາຍໄປ ຈົນລອຍຟູຂຶ້ນມາຈາກໃຕ້ນ້ຳ ແຖວບໍລິເວນພູສະເຫຼົາໃນປັດຈຸບັນ. ພໍ່ເຖົ້າເລົ່າເຖິງເວີນນ້ຳແຖວໜ້າສານວ່າ ເປັນບ່ອນອາຖັນ, ລາວຢູ່ມາຕັ້ງແຕ່ເກີດ, ເຄີຍເຫັນຄົນຈົມນ້ຳຕາຍມາແລ້ວຫຼາຍສົບ. ບາງຄົນກໍຕົກນ້ຳເອງ, ບາງຄົນກໍເກີດອຸບັດຕິເຫດ, ບາງຄົນກໍໂຊກດີມີຄົນຊ່ວຍໄວ້ທັນ, ແຕ່ບາງຄົນຈົມຫາຍໄປຕໍ່ໜ້າຕໍ່ຕາເລີຍກໍມີ. ຫຼັງຈາກທີ່ລູກສາວພໍ່ວັນ ຜູ້ທີ່ຈົມນ້ຳຫາຍໄປນັ້ນ ໄດ້ສະຕິຄືນມາ ແລະ ກັບມາເຮືອນແລ້ວ, ລາວໄດ້ເລົ່າໃຫ້ທຸກຄົນຟັງວ່າ ຄືນທີ່ຕົນເອງຫາຍໂຕໄປນັ້ນ ຄວາມຮູ້ສຶກຄືມີຄົນມາເອີ້ນ ແລະ ຊວນໄປບ່ອນໃດບ່ອນໜຶ່ງ ໂດຍບໍ່ໄດ້ຮູ້ສຶກຢ້ານກົວຫຍັງເລີຍ. ພໍມາຮູ້ສຶກໂຕ, ລາວກໍໄດ້ນອນໃນເຮືອທີ່ໄຫຼລ່ອງໄປຕາມນ້ຳແລ້ວ, ເຊິ່ງໃນລະຫວ່າງນັ້ນກໍເບິ່ງເຫັນໄດ້ທຸກສິ່ງທຸກຢ່າງແບບປົກກະຕິ, ພຽງແຕ່ຕີງຄີງເວົ້າບໍ່ໄດ້, ເຮັດຫຍັງບໍ່ໄດ້ເລີຍ. ຈາກນັ້ນກໍມີຄົນພາລົງໄປໃຕ້ນ້ຳ ໄປຈົນຮອດບ້ານເມືອງຄົນ, ກໍຢູ່ນຳເຂົາຄືກັບເມືອງມະນຸດ. ທຸກຄົນທີ່ເຫັນລາວ ເບິ່ງລາວແບບບໍ່ເຄີຍເຫັນມາກ່ອນ. ບໍ່ຮູ້ດ້ວຍເຫດໃດ ເຂົາຈຶ່ງບອກວ່າຈະສົ່ງກັບຄືນເມືອ. ຫຼັງຈາກນັ້ນກໍຖືກປ່ອຍຄືນມາ ແລ້ວປາກົດພົບເຫັນພໍ່ເຖົ້າຫາປາຢູ່ນັ້ນ. ນີ້ກໍຄືເຫດການໜຶ່ງທີ່ປາກົດຂຶ້ນໃນລຸ່ມແມ່ນ້ຳຂອງ ແລະ ໄດ້ເລົ່າສືບໆກັນມາຈົນຮອດທຸກມື້ນີ້. ເລື່ອງຜີເງືອກຜີງູຍັງມີຄວາມສົງໄສ ແລະ ແປກປະຫຼາດຫຼາຍຢ່າງ. ເລື່ອງເງືອກທີ່ເລົ່າກັນໂດຍທົ່ວໄປ ເປັນຜີຮັກສາແມ່ນ້ຳໃຫຍ່, ຖ້າເອົາຊີວິດຜູ້ຄົນທີ່ທຳລາຍແມ່ນ້ຳ ຫຼື ເປັນຜູ້ບໍ່ຢູ່ໃນສິນໃນທຳ. ແລະ ຍັງມີຄົນເລົ່າສູ່ຟັງອີກວ່າ ທ້າວຕົ້ນຜູ້ໃຊ້ຊີວິດຢູ່ທາງຈັງຫວັດໜຶ່ງຂອງພາກອີສານ ຫຼື ຄົນລຸ່ມແມ່ນ້ຳຂອງຂອງເຮົານີ້ເອງ. ທ້າວຕົ້ນໄດ້ຄຸ້ນເຄີຍກັບແມ່ນ້ຳຊີເປັນຢ່າງດີ ເພາະເຄີຍລົງຫຼິ້ນແມ່ນ້ຳ ແລະ ຂີ່ເຮືອຢູ່ແຖວນັ້ນຕັ້ງແຕ່ນ້ອຍຈົນໃຫຍ່. ມື້ໜຶ່ງທ້າວຕົ້ນໄດ້ຖາມແມ່ເຖົ້າວ່າ ມີຄົນເຄີຍເຫັນພະຍານາກຢູ່ແມ່ນ້ຳຊີຫຼືບໍ່? ແມ່ເຖົ້າຕອບວ່າ ບໍ່ໜ້າຈະມີ, ຖ້າມີກໍຄົງມີແຕ່ຜີເງືອກ. ທ້າວຕົ້ນເລີຍເຄີຍຄິດເຫັນເລື່ອງໜຶ່ງທີ່ເຄີຍເກີດຂຶ້ນ. ຕ້ອງບອກຢ້ຳອີກກ່ອນວ່າ ຕາມຄວາມເຊື່ອຂອງຊາວລາວ ແລະ ອີສານ, ຄຳວ່າເງືອກ ບໍ່ແມ່ນຜູ້ຍິງທີ່ທາງເທິງເປັນຄົນ, ທາງລຸ່ມເປັນປາ, ຄືກັບຄວາມເຊື່ອທາງຕາເວັນຕົກ ແລະ ນິຍາຍອື່ນໆ, ແຕ່ຈະເປັນຜີງູ ຫຼື ງູນ້ຳທີ່ມີຂະໜາດໃຫຍ່ ທີ່ມັກຈະເຮັດໃຫ້ຄົນຈົມນ້ຳຕາຍ. ຍ້ອນກັບໄປເມື່ອປະມານ 10 ກວ່າປີທີ່ຜ່ານມາ, ຄົນກໍໃຊ້ຊີວິດໃນແມ່ນ້ຳເປັນປົກກະຕິ, ແຕ່ຈະມີຂໍ້ຫ້າມຢູ່ວ່າ ຄືຫ້າມນຳມຸ້ງໄປຊັກຢູ່ແມ່ນ້ຳ. ຄົນເຖົ້າຄົນແກ່ເຊື່ອວ່າເງືອກຈະຂຶ້ນມາກິນຄົນ. ຫຼາຍຄົນບໍ່ເຊື່ອ ແລ້ວກໍເອົາມຸ້ງໄປຊັກຢູ່ແມ່ນ້ຳຊີ. ກໍໄດ້ເຫັນເລື່ອງແປກໆເລື້ອຍມາ ເຊັ່ນ ມີຝູງປາລອຍມາໃກ້ໆ, ບາງຄົນກໍເຫັນງູລອຍນ້ຳຢູ່ໃກ້ໆຕົວເອງ. ໃນຊ່ວງນັ້ນມີຜູ້ຍິງຄົນໜຶ່ງໃນໝູ່ບ້ານ ເອົາມຸ້ງໄປຊັກຢູ່ແມ່ນ້ຳຊີ, ເພາະລາວບໍ່ຄ່ອຍເຊື່ອເລື່ອງແບບນີ້. ສຸດທ້າຍລາວກໍຈົມນ້ຳຕາຍ. ຕອນນັ້ນມີເດັກນ້ອຍຜູ້ຍິງກັບແມ່ຢູ່ອີກຝັ່ງ. ທັງສອງຄົນເລົ່າວ່າ ເຫັນຜູ້ຍິງຄົນນີ້ຊັກຜ້າຢູ່ແຄມນ້ຳ, ຢູ່ດີໆກໍລຸກຂຶ້ນ ປະເຄື່ອງທັງໝົດ ຍ່າງລົງນ້ຳໄປແບບບໍ່ຢ້ານຫຍັງເລີຍ. ທັງສອງຄົນແມ່ລູກກໍຮ້ອງຫ້າມມາອີກຈາກຝັ່ງໜຶ່ງ, ແຕ່ຜູ້ຍິງຄົນດັ່ງກ່າວຄືຈະບໍ່ໄດ້ຍິນ. ຄົນກໍລືກັນວ່າຖືກເງືອກສະກົດຈິດ ແລ້ວລາກລົງໄປກິນໃນນ້ຳ. ຫຼັງຈາກນັ້ນກໍມີຄົນຝັນວ່າ ຜູ້ຍິງຄົນນັ້ນມາຂໍຄວາມຊ່ວຍເຫຼືອ, ແຕ່ໃນຝັນກໍຖືກງູໃຫຍ່ກັດຫົວຂາດ. ຫຼັງຈາກນັ້ນຖ້າມີໃຜເອົາມຸ້ງໄປຊັກຢູ່ແມ່ນ້ຳຊີ ຈະມີຄົນຕາຍຕໍ່ໆກັນມາ. ຖ້າບໍ່ແມ່ນຄົນທີ່ເອົາໄປຊັກເອງ ກໍເປັນຄົນໃນໝູ່ບ້ານ. ນີ້ກໍຄືປະຫວັດຕຳນານຜີເງືອກຜີງູ, ເຊິ່ງເປັນຄວາມເຊື່ອທີ່ແຜ່ຫຼາຍໃນຫຼາຍໆທ້ອງຖິ່ນ. ບາງຕຳນານ, ບາງຄວາມເຊື່ອອາດຈະແຕກຕ່າງກັນເລັກນ້ອຍ, ແຕ່ຍັງເຊື່ອກັນວ່າ ຜີເງືອກ ຜີງູ ເປັນຜູ້ຮັກສາແມ່ນ້ຳ, ໃຫ້ຄຸນໃຫ້ໂທດກໍໄດ້. ຂໍໃຫ້ທຸກຄົນທຸກທ່ານ ເຮັດຫຍັງກະທຳຫຍັງ ກໍໃຫ້ມີສະຕິທຸກເມື່ອ. ຕຳນານຍາຄູຂີ້ຫອມ ເຈົ້າລາຊະຄູຫຼວງໂພນສະເມັກ. ພະອະລິຍະສົງສອງຝັ່ງຂອງ, ພະເຖລາຈານຜູ້ເປັນຕຳນານແຫ່ງສັດທາອັນຍິ່ງໃຫຍ່ແຫ່ງລ້ານຊ້າງ, ຜູ້ນຳສາທຸຊົນບູລະນະອົງພະທາດພະນົມ ເມື່ອພຸດທະສັກກະລາດ 2233 ເປັນບຸກຄົນສຳຄັນໃນປະຫວັດສາດລາວ ຍຸກທີ່ເຜີຍແຜ່ອານາຈັກຄວບຄຸມສອງຝັ່ງແມ່ນ້ຳຂອງ. ເພິ່ນເປັນຜູ້ເຮັດໃຫ້ອານາຈັກລາວໃນຕອນນັ້ນທີ່ມີຢູ່ແລ້ວສອງອານາຈັກຄື ອານາຈັກລ້ານຊ້າງ ຫຼວງພະບາງ ແລະ ອານາຈັກວຽງຈັນ ກາຍເປັນສາມອານາຈັກ ເພາະເພີ່ມອານາຈັກຈຳປາສັກຂຶ້ນມາອີກ. ເຈົ້າລາຊະຄູຫຼວງໂພນສະເມັກ ເປັນທີ່ຮູ້ຈັກກັນໃນຊື່ອື່ນໆ ເຊັ່ນ ຍາຄູຂີ້ຫອມ, ຫຼວງພໍ່ຂີ້ຫອມ, ພະຄູຍອດແກ້ວໂພນສະເມັກ ເປັນຕົ້ນ. ທ່ານເປັນພະສົງທີ່ມີບົດບາດສຳຄັນໃນຊຸມຊົນ ແລະ ການເມືອງສອງຝັ່ງຂອງ ຍຸກສະໄໝເຈົ້າສຸລິຍະວົງສາທຳມິກະລາດຄອງວຽງຈັນ. ມີຕຳນານ ແລະ ເລື່ອງເລົ່າອັນແສນພິດສະດານຂອງເພິ່ນ ເລົ່າຂານກັນມາປາກຕໍ່ປາກ ຈົນມີການຈົດບັນທຶກໃນພົງສາວະດານ ທັງຂອງລາວ ແລະ ຂອງສະຫຍາມ. ເຈົ້າລາຊະຄູຫຼວງໂພນສະເມັກ ກຳເນີດທີ່ບ້ານກະລຶມ ເມືອງພານ, ປັດຈຸບັນຢູ່ໃນເຂດອຳເພີບ້ານຜື ຈັງຫວັດອຸດອນທານີ. ເມື່ອປະມານ ພ.ສ. 2174 ຕົງກັບສະໄໝພະເຈົ້າສຸລິຍະວົງສາທຳມິກະລາດແຫ່ງລ້ານຊ້າງວຽງຈັນ ໄດ້ບວດເປັນສາມະເນນກັບພະຄູລືມບອງ. ອາຍຸໄດ້ 13 ຫາ 14 ປີ ຈຶ່ງໄດ້ເຂົ້າຮຽນຢູ່ໃນວຽງຈັນກັບພະຄູຍອດແກ້ວ, ສຶກສາທ່ອງບົດສູດມົນຕ່າງໆ ຈົນເຖິງພະປາຕິໂມກ, ວິໄນສົງທັງໝົດຈົດຈຳໄດ້ຢ່າງວ່ອງໄວ. ທ່ານພະຄູຍອດແກ້ວໄດ້ສອນເນື້ອຫາໃນພະໄຕປິດົກ ຕັ້ງແຕ່ທຳມະບົດພາກທຳອິດຈົນຮອດພາກແປດ ເນນກໍຈຳໄດ້ໝົດ. ພະຄູຈຶ່ງໄດ້ນຳຫີບໜັງສືຈາກຫໍໄຕທັງໝົດມາໃຫ້ເນນຮຽນ, ເນນກໍຮຽນຮູ້ໄດ້ທັງໝົດ. ມີຄວາມຮູ້ແຕກສານໃນພະທຳມະວິໄນຕັ້ງແຕ່ຍັງເປັນເນນ, ຈົນຊື່ສຽງຊ່າລືໄປຮອດເຈົ້າກຸງວຽງຈັນ. ຊົງເຫຼື້ອມໃສ ແລະ ຈັດຜ້າໄຕມາຖວາຍ, ຍົກຍ້ອງໃຫ້ເປັນຊາຈົວ. ຊາຈົວອາຍຸຄົບ 20 ປີ, ພະເຈົ້າກຸງວຽງຈັນ ແລະ ພະຍາຄູຍອດແກ້ວ ຜູ້ອາຈານຈຶ່ງຈັດພິທີອຸປະສົມບົດໃຫ້ຢ່າງພິເສດຍິ່ງໃຫຍ່. 1 ປີຕໍ່ມາ, ພະພິກຂຸໃໝ່ຜູ້ປະຕິບັດດີປະຕິບັດຊອບນີ້ ຈຶ່ງເລື່ອນຂຶ້ນເປັນພະຄູ, ຈຳພັນສາທີ່ວັດໂພນສະເມັກ. ຄົນທັງຫຼາຍຈຶ່ງເອີ້ນວ່າພະຄູໂພນສະເມັກແຕ່ນັ້ນມາ. ພະຄູໂພນສະເມັກສະສົມບາລະມີເປັນທີ່ເພິ່ງຂອງຄົນທົ່ວໄປ, ໄດ້ຮັບຄວາມຮັກຄວາມສັດທາຢ່າງຫຼວງຫຼາຍ, ຈຶ່ງໄດ້ເລື່ອນຂຶ້ນເປັນເຈົ້າລາຊະຄູໂພນສະເມັກ. ໃນປີ ພ.ສ. 2233 ພະເຈົ້າສຸລິຍະວົງສາທຳມິກະລາດຊົງສະເດັດສະຫວັນຄົດ. ພະໂອລົດຄືເຈົ້າອົງຫຼໍ່ຍັງຊົງພະເຍົາ, ມີພະຊົນມາຍຸ 13 ພັນສາ. ພະນາງສຸມັງຄະລາມະເຫສີກຳລັງຊົງພະຄັນ. ພະຍາແສນເມືອງເສນາບໍດີຝ່າຍຂວາ ເຮັດການຊິງລາຊະສົມບັດ ຜູ້ຈົງຮັກພັກດີຄຸ້ມຄອງເຈົ້າອົງຫຼໍ່ໜີໄປເພິ່ງຍວນ. ສ່ວນພະນາງສຸມັງຄະລາພ້ອມຄົນສະໜິດໜີມາເພິ່ງເຈົ້າລາຊະຄູໂພນສະເມັກ. ຕອນນັ້ນເພິ່ນກໍໄດ້ເລື່ອນເປັນພະຄູຍອດແກ້ວແລ້ວ. ຍ້ອນເພິ່ນມີລູກສິດລູກຫາ ຍາດໂຍມຫຼາຍເປັນທີ່ເພິ່ງໄດ້ ແລະ ພະນາງກໍບໍ່ຍອມຕົກເປັນມະເຫສີຂອງພະຍາເມືອງແສນ. ເຈົ້າລາຊະຄູໂພນສະເມັກຈຶ່ງຈັດການໃຫ້ພະນາງພ້ອມບໍລິວານຈຳນວນໜຶ່ງ ໄປຢູ່ທີ່ພູສະຫງໍ້ ຫໍຄຳ. ເມື່ອພະນາງຄອດໂອລົດອອກມາ ໄດ້ນາມວ່າເຈົ້າໜໍ່ກະສັດ. ສ່ວນເຫດການໃນວຽງຈັນຊ່ວງນີ້ວຸ່ນວາຍຫຼາຍ. ພະຍາເມືອງແສນຖືກຂ້າຕາຍ. ເຈົ້າອົງຫຼໍ່ໄດ້ສືບລາຊະສົມບັດແທນພະບິດາ ຜູ້ຢູ່ເບື້ອງຫຼັງຂອງການແບ່ງພັກແບ່ງຝ່າຍ. ເຈົ້າລາຊະຄູເຊິ່ງມີບໍລິວານຫຼາຍ ບໍ່ຢາກໃຫ້ເປັນຝ່າຍໜຶ່ງຝ່າຍໃດ, ຈຶ່ງໄດ້ອົບພະຍົບອອກຈາກວຽງຈັນ, ນຳພະນາງສຸມັງຄະລາ ພ້ອມເຈົ້າໜໍ່ກະສັດໄປຢູ່ບ້ານງິ້ວພັນລຳໂສມສະໜຸກ. ສ່ວນຕົນເອງພ້ອມຜູ້ຕິດຕາມ 3000 ຄົນ ເດີນທາງໄປເລື້ອຍໆ ຈົນຮອດດິນແດນຂະເໝນ. ໃນລະຫວ່າງການເດີນທາງນີ້ເອງ, ທ່ານລາຊະຄູ ແລະ ສາຍານຸສິດ ໄດ້ກໍ່ສ້າງບ້ານເມືອງ, ວັດວາອາລາມຫຼາຍແຫ່ງ, ເພາະມີລູກສິດລູກຫາ, ຜູ້ສັດທາຈຳນວນຫຼາຍ. ໄປພັກຢູ່ບ່ອນໃດກໍມີຜູ້ຕິດຕາມ ມາຕັ້ງບ້ານຕັ້ງເຮືອນຂຶ້ນ ພັກພິງຢູ່ນຳ. ເມື່ອເພິ່ນຍ້າຍໄປ ກໍຈະມີຜູ້ພໍໃຈຕິດຕາມໄປນຳ ແລະ ມີຜູ້ຢູ່ອາໄສໃນບ່ອນເກົ່າກໍມີ. ໄປມາຫາສູ່ກັນໃນຍາມຕ້ອງການ, ຈຶ່ງມີບ້ານເມືອງຊຸມຊົນລາວເກີດຂຶ້ນຕາມມາຕະຫຼອດສອງຝັ່ງຂອງ. ຍ້ອນມີການເດີນທາງຕັ້ງບ້ານຕັ້ງເຮືອນໃນລຳຂອງທັງສອງຝັ່ງນີ້, ຈຶ່ງໄດ້ມີໂອກາດບູລະນະພະທາດພະນົມດັ່ງກ່າວ ທີ່ມີຕໍ່ເຈົ້າພະລາຊະຄູຫຼວງໂພນສະເມັກ ນັບມື້ນັບຍິ່ງໃຫຍ່ຂຶ້ນ, ຈົນເພິ່ນໄດ້ຮັບນິມົນຂຶ້ນເປັນລາຊາປົກຄອງເມືອງນະຄອນຈຳບາກນາກບູລີສີ, ເຊິ່ງໃນຕອນນັ້ນມີແຕ່ກະສັດເປັນຜູ້ປົກຄອງເມືອງຢູ່. ພະຄູເຂົ້າຈັດການການບ້ານການເມືອງຈົນຮຽບຮ້ອຍ, ຈຶ່ງໃຫ້ຄົນໄປເຊີນສະເດັດເຈົ້ານອກກະສັດ ຈາກບ້ານງິ້ວພັນລຳໂສມສະໜຸກ ມາຄອງນະຄອນຈຳບາກນາກບູລີສີ, ຊົງພະນາມວ່າ ເຈົ້າຊ້ອຍສີສະໝຸດພຸດທາງກູນ, ປ່ຽນຊື່ນະຄອນຈຳບາກນາກບູລີສີ ເປັນນະຄອນຈຳປາສັກຕັ້ງແຕ່ນັ້ນເປັນຕົ້ນມາ ແລະ ລາຊະອານາຈັກລາວກໍມີອານາຈັກຈຳປາສັກເພີ່ມຂຶ້ນອີກ, ລວມເປັນສາມອານາຈັກດັ່ງກ່າວ. ອານາຈັກຈຳປາສັກໄດ້ແຜ່ຂະຫຍາຍອອກຢ່າງກວ້າງຂວາງ ໂດຍການສັ່ງຜູ້ຄົນສິດສາຍານຸສິດຂອງທ່ານພະຄູ ອອກໄປສ້າງເມືອງໃໝ່ໆທັງສອງຝັ່ງຂອງແມ່ນ້ຳຂອງ ແລະ ຍັງມີສຳພັນໄມຕີກັບຂະເໝນ ໂດຍການໄປຂໍພະລາຊະທິດາແຫ່ງກຸງຂະເໝນມາເປັນມະເຫສີຂອງເຈົ້າຊ້ອຍສີສະໝຸດ. ສ່ວນເຈົ້າລາຊະຄູກໍດຳລົງຕຳແໜ່ງທາງຝ່າຍສົງ, ບຳລຸງພຸດທະສາສະໜາ, ຫຼໍ່ພະພຸດທະຮູບ, ສ້າງວັດວາອາລາມຫຼາຍແຫ່ງ, ລວມໄປເຖິງການບູລະນະພະທາດພະນົມອີກດ້ວຍ. ປັດຈຸບັນຍັງມີຜູ້ເຄົາລົບເຫຼື້ອມໃສ ແລະ ສັດທາທ່ານຢູ່ບໍ່ໜ້ອຍ. ຫາກໃຜໄດ້ໄປນະມັດສະການພະທາດພະນົມ, ຄົງໄດ້ເຫັນຮູບຫຼໍ່ເທົ່າອົງຈິງຂອງທ່ານ ຢືນສະຫງ່າເຫຼືອງອາລ່າມຢູ່ທາງດ້ານທິດເໜືອຂອງພະທາດພະນົມ, ເປັນຫຼັກຖານໃຫ້ລຳລຶກເຖິງຈິດວິນຍານຂອງປວງຊົນຊາວພຸດສືບມາ. ຕຳນານພື້ນບ້ານຍາຄູຂີ້ຫອມແຫ່ງລ້ານຊ້າງ ຕາມຈາລຶກບູຮານຈານຈົດບັນທຶກໄວ້ໃນໃບລານ ເປັນຕົວໜັງສືທຳ ໄດ້ກ່າວໄວ້ວ່າ ມີເມືອງເມືອງໜຶ່ງຊື່ເມືອງໂພນພັນລຳ ແລະ ເມືອງພານ ເປັນບ້ານເມືອງທີ່ເຄີຍຈະເລີນຮຸ່ງເຮືອງ ແລະ ມີເຈົ້າປົກຄອງສືບຕໍ່ກັນມາຫຼາຍຊົ່ວອາຍຸຄົນ. ສຳລັບເມືອງໂພນພັນລຳນັ້ນ ມີປະຫວັດຊ່ວງໜຶ່ງໄດ້ຂາດຕອນໄປ ເພາະເຈົ້າຜູ້ປົກຄອງບໍ່ມີພະລາຊະໂອລົດສືບສະກຸນ, ອຳນາດຜູ້ໃຫຍ່ຈຶ່ງມອບເມືອງໃຫ້ຍາຄູຈຳປາ ຫຼື ຍາຄູລືມບອງ ພະສັງຄາທິການຜູ້ໃຫຍ່ຂຶ້ນປົກຄອງບ້ານເມືອງສືບຕໍ່ກັນມາ. ພະຄູລືມບອງເປັນພະພິກຂຸທີ່ມີຄວາມເກັ່ງກ້າສາມາດ, ເມື່ອຂຶ້ນປົກຄອງບ້ານເມືອງ ກໍສອນໃຫ້ຊາວເມືອງປະພຶດປະຕິບັດທຳ ໃຫ້ດຳລົງໝັ້ນຄົງຢູ່ໃນທຳ. ເພິ່ນຈຶ່ງເປັນທີ່ສັດທາເຫຼື້ອມໃສຂອງຊາວເມືອງໂພນພັນລຳເປັນຢ່າງຍິ່ງ. ການສະໄໝຕໍ່ມາໄດ້ມີການປ່ຽນຊື່ເມືອງຈາກເມືອງຍາຄູລືມບອງ ມາເປັນບ້ານກາລືມ, ເຊິ່ງເປັນບ້ານໜຶ່ງໃນເຂດປົກຄອງຂອງຕຳບົນເມືອງພານ, ອຳເພີບ້ານຜື, ຈັງຫວັດອຸດອນທານີ. ຍາຄູລືມບອງມີສາມະເນນຮູບໜຶ່ງເປັນລູກສິດຊື່ວ່າ ສາມະເນນໂພນສະເມັກ ເປັນຜູ້ມີພະລະກຳລັງມະຫາສານ. ຕາມຕຳນານເລົ່າວ່າ ມື້ໜຶ່ງສາມະເນນໄດ້ໜຶ້ງເຂົ້າດ້ວຍຟືນໄມ້ງິ້ວດຳ, ເມື່ອສຸກແລ້ວ ເຂົ້າຈຶ່ງເປັນສີດຳ. ຄະນະສົງຈຶ່ງຕິຕຽນສາມະເນນວ່າ ໜຶ້ງເຂົ້າແນວໃດຈຶ່ງໃຫ້ເຂົ້າເປັນສີດຳແບບນີ້? ແລ້ວກໍບັງຄັບໃຫ້ສາມະເນນໂພນສະເມັກສັນເຂົ້າດຳຮູບດຽວຈົນໝົດ. ປາກົດວ່າເມື່ອສາມະເນນສັນອີ່ມແລ້ວກໍເກີດເປັນຜູ້ມີພະລະກຳລັງອັນມະຫາສານ ເໜືອບຸກຄົນທຳມະດາ. ສາມະເນນໂພນສະເມັກເປັນຜູ້ມີສະຕິປັນຍາສະຫຼຽວສະຫຼາດຫຼາຍ, ສາມາດຮຽນພະໄຕປິດົກຢ່າງວ່ອງໄວ ແລະ ແຕກສານ. ຍາຄູລືມບອງຈຶ່ງນຳສາມະເນນໄປຝາກຮຽນຕໍ່ທີ່ເມືອງສີສັດຕະນາກຄະນະຫຸດ ຫຼື ນະຄອນຫຼວງວຽງຈັນ, ເມືອງຫຼວງແຫ່ງອານາຈັກລາວລ້ານຊ້າງ. ຄ່ຳຄືນໜຶ່ງກ່ອນທີ່ຍາຄູລືມບອງຈະພາສາມະເນນເດີນທາງໄປເຖິງ, ສົມເດັດພະສັງຄະລາດແຫ່ງນະຄອນຫຼວງວຽງຈັນ ໄດ້ນິມິດຝັນວ່າ ມີຊ້າງເຜືອກເຊືອກໂຕໜຶ່ງແລ່ນເຂົ້າໄປໃນວັດ, ແລ່ນເຂົ້າໄປຊົນຫໍໄຕບັນຈຸພະໄຕປິດົກ ຈົນພັງທະລາຍລົງມາ. ໜັງສືເກົ່າແກ່ຄຳພີທາງພຸດທະສາສະໜາຖືກທຳລາຍໄປຈົນໝົດສິ້ນ. ເມື່ອຕື່ນມາຈາກຝັນ, ທ່ານກໍໄດ້ກຳນົດຈິດກໍຮູ້ທັນທີວ່າ ຈະມີນັກປາດທາງພຸດທະສາສະໜາເກີດຂຶ້ນ ໃນບໍ່ຊ້າຢ່າງແນ່ນອນ. ແລ້ວວັນຕໍ່ມາ ຍາຄູລືມບອງ ກໍນຳສາມະເນນໂພນສະເມັກໄປຝາກໃຫ້ຮຽນໜັງສື. ສົມເດັດພະສັງຄະລາດທ່ານກໍຮັບໄວ້ ແລະ ເປັນທີ່ປະຫຼາດໃຈຍິ່ງ. ເຖິງແມ່ນວ່າສາມະເນນໂພນສະເມັກແຫ່ງເມືອງຍາຄູລືມບອງ ຈະເປັນສາມະເນນໜ້າໃໝ່ຂອງວັດຍອດແກ້ວ, ແຕ່ເພິ່ນກໍຮຽນໜັງສືໄດ້ຢ່າງວ່ອງໄວ ແລະ ແຕກສານຫຼາຍ. ບໍ່ດົນກໍຮຽນຈົບຊັ້ນສູງສຸດໃນສະໄໝນັ້ນ. ສາມະເນນໂພນສະເມັກ ກິດຈະວັດເປັນທີ່ໜ້າເຫຼື້ອມໃສສັດທາຂອງຊາວສີສັດຕະນາກຄະນະຫຸດຢ່າງຫຼວງຫຼາຍ. ເຈົ້າມະຫາຊີວິດ ຫຼື ເຈົ້າແຜ່ນດິນກໍຊົງເຫຼື້ອມໃສສັດທາ, ຊົງຮັບທ່ານໄວ້ເປັນນາກຫຼວງ. ໃນພະລາຊະພິທີອຸປະສົມບົດ ຕາມຕຳນານກ່າວວ່າ ເວລາຈັດພະລາຊະພິທີອຸປະສົມບົດພະພິກສຸນັ້ນ, ຊົງຈັດຢ່າງຍິ່ງໃຫຍ່ຫຼວງ, ມີພະພິກຂຸເຂົ້ານັ່ງຫັດຖະບາດຈຳນວນ 500 ອົງ ແລະ ໃຊ້ແພໄມ້ໄຜ່ເປັນສີມານ້ຳສະຖານທີ່ປະກອບພະລາຊະພິທີອຸປະສົມບົດ ແລະ ເມື່ອອຸປະສົມບົດແລ້ວ ປາກົດວ່າແພທີ່ໃຊ້ເປັນສີມານ້ຳເກີດຈົມລົງ, ເຮັດໃຫ້ພະພິກຂຸທີ່ເຂົ້າຫັດຖະບາດພາກັນລອຍນ້ຳເຂົ້າຝັ່ງຢ່າງວ່ອງໄວ, ຈີວອນປຽກນ້ຳຈົນໝົດທຸກອົງ, ຍົກເວັ້ນພະພິກຂຸທີ່ບວດໃໝ່ ຄືສາມະເນນໂພນສະເມັກ. ປາກົດວ່າຈີວອນບໍ່ປຽກນ້ຳເລີຍ. ເມື່ອອຸປະສົມບົດແລ້ວ, ພະຄຸນເຈົ້າໂພນສະເມັກກໍໄດ້ຈຳພັນສາຢູ່ທີ່ວັດລ້ານຊ້າງ, ຈົນໄດ້ຮັບການສະຖາປະນາຈາກເຈົ້າມະຫາຊີວິດ ໃຫ້ເປັນເຈົ້າລາຊະຄູຫຼວງ ຫຼື ສົມເດັດພະສັງຄະລາດລ້ານຊ້າງ, ປົກຄອງຝ່າຍພຸດທະຈັກແຫ່ງນະຄອນລ້ານຊ້າງໃນການຕໍ່ມາ. ນີ້ກໍຄືປະຫວັດຕຳນານເລື່ອງເລົ່າຂອງຍາຄູຂີ້ຫອມ. ຖ້າຕອນໃດຂາດຕົກບົກຜ່ອງກໍຂໍອະໄພດ້ວຍ.